ອັນນີ້ໜ້າຈະເຄື່ອງສຽງໄດ໋ ເພາະວ່າມື້ວານນີ້ ມື້ຄືນນີ້ເຂົາກໍຫຼິ້ນແມ່ນແຕ່ຕູ້ຕົວນີ້ ແລ້ວກໍຕອນນີ້ຂ້ອຍມາປະມານ 7 ໂມງປາຍ. ອັນນີ້ໜ້າຈະບ່ອນເຂົາເຈົ້າແຕ່ງຕົວຄົວກິນໄດ໋ ເພາະວ່າບ່ອນສະຖານທີ່ຂອງເຂົາເຈົ້າແຕ່ງຕົວຄົວກິນ ປະມານນີ້ແຫຼະເນາະ ເພາະວ່າບ້ານນອກນາຊົນນະບົດກໍຄືຂັ້ນຕອນບ່ອນເຂົາເຈົ້າແຕ່ງຄົວ ຄົວກິນກໍແບບວ່າສອງໝໍ້ກະ ອັນນີ້ແມ່ນໝໍ້ໃຫຍ່ ອັນນີ້ແມ່ນໝໍ້ນ້ອຍທຸກຄົນ ເຂົາວ່າ. ງານດອງມື້ນີ້ກະງານດອງ ງານແຕ່ງຊົນນະບົດລາວ ຊົນເຜົ່າມັງກອງ ຢູ່ທີ່ໝູ່ບ້ານແຫ່ງໜຶ່ງ ຢູ່ເຂດໄກສອກລີ ໄກໆນອກຕົວເມືອງໄດ້ປະມານ 40 ກິໂລແມັດໄດ້ທຸກຄົນ. ມື້ນີ້ກາງຄືນເດີ ກາງຄືນເດີ ເພາະວ່າງານດອງງານແຕ່ງຊົນນະບົດລາວກະປະມານນີ້ແຫຼະເນາະ. ກະທີ່ຮັບເບິ່ງຮັບຊົມວິຖີຊີວິດຂອງຊົນນະບົດຂອງໝູ່ບ້ານນີ້ກະຊຸມແຊວຫຼາຍທຸກຄົນເລີຍນະ. ສຳບາຍດີ ສຳບາຍດີເດີ. ຕອນນີ້ໝູ່ບ້ານແຫ່ງໜຶ່ງບ່ອນເຂົາເຈົ້າແຕ່ງຕົວຄົວກິນໄດ້ ປະມານ 8 ໂມງ ແລະ 9 ໂມງ ງານດອງງານແຕ່ງຊົນນະບົດຂອງຫ່າງໄກສອກຫຼີກ ແລ້ວກະບ້ານນອກຂອງນາ ກະປະມານນີ້ແຫຼະເນາະ. ອັນນີ້ໜ້າຈະບ່ອນເຂົາເຈົ້າແຕ່ງຕົວຄົວກິນໄດ້ ເພາະວ່າບ່ອນບ່າວສາວໄດ້ ເພາະວ່າຂ້ອຍກະຄາວຽກຫຼາຍ ປະມານນີ້ແຫຼະເນາະ. ເພາະວ່າອາກາດຍັງບໍ່ດີທຸກຄົນເນາະ ຊົນນະບົດເຈັບຫົວຫຼາຍ ຂັ້ນຕອນມື້ວານ ມື້ຄືນນີ້ກະເຈັບຫົວຫຼາຍ ບໍ່ໄດ້ອັບເດດ ຄົວກິນກະແບບວ່າສອງໝໍ້ກະຂອງຊີວິດ. ອັນນີ້ແມ່ນໝໍ້ໃຫຍ່ ອັນນີ້ແມ່ນໝໍ້ນ້ອຍ ອັນນີ້ກໍມາປະມານ 8 ໂມງ ອັນນີ້ນະ ເຊົ້າ ເຂົາເຈົ້າມອບໃຫ້ເຄີຍໄດ໋ ເພາະວ່າປະມານ 7 ໂມງ 8 ໂມງນີ້ ເຂົາເຈົ້າບໍ່ທັນມອບກະລະ. ອັນນີ້ໜ້າຈະເຄື່ອງສຽງໄດ໋ ເພາະວ່າມື້ວານນີ້ ມື້ຄືນນີ້ເຂົາກໍຫຼິ້ນແມ່ນແຕ່ຕູ້ຕົວນີ້ ແລ້ວກະຕອນນີ້ຂ້ອຍມາປະມານ 7 ໂມງປາຍ.